ນີ້ ເອົາຖີບໄປ ເອົາບໍ່ຖີບກັບຫຼັງ ຖີບໄປໜ້າ ໂອ້ ພຸ້ນ ເສຍ ເອົາໄປລູກໄປ ໄປ ເອົາ ໄປໄດ້ບໍ່? ຂຶ້ນເບິດຕີນນະ ຂຶ້ນເບິດຕີນ ມັນບໍ່ລົ້ມດອກ ເອົາຂຶ້ນ ມັນຄາຂີ້ຕົມເນາະ ໂອ້ ດຽວ ເບິ່ງ ເອົາມີດມາ ເອົາມີດມາ ດຽວ ໄປເອົາມີດກ່ອນ ອໍ ນີ້ ເຫັນແລ້ວ ເຫັນແລ້ວ ນີ້ ລົງກ່ອນ ລົງກ່ອນ ນີ້ເຫັນບໍ່ ນີ້ມັນຄາ ອັນນີ້ ນີ້ ໂອ້ ສະເພາະມັນຈະບໍ່ໄປນີ້ ເຫັນບໍ່ ມັນບໍ່ໄປເດີ ເບກອັດຕະໂນມັດ ພີ່ນ້ອງເອີຍ ນີ້ ເອົາດຶງອອກເອີຍ ເຂົ້າມາ ດຶງອອກ ມັນຄາ ນີ້ ອ້າວ ບາດນີ້ ໄປບາດນີ້ ໂອ້ ພີ່ນ້ອງເອີຍ ບາດນີ້ເນາະ ໄດ້ລົດບັນທຸກແລ້ວບາດນີ້ ໄດ້ລົດທີ່ບັນທຸກກະຕຸກ ໄປຊື້ນ້ຳບໍ່? ໂດຍ ໂອ້ ພີ່ນ້ອງເອີຍ ທາງອ້າຍແກ້ວເພິ່ນໄປຊື້ນ້ຳເນາະ ແມ່ນຫຍັງອັນນີ້? ເຊືອກຊິມັດນ້ຳ ອໍ ເຊືອກຊິມັດນ້ຳ ຊິໃສ່ໃສບາດນີ້? ພຸ້ນ ໃສ່ທາງຫຼັງນີ້ ແມ່ນ ປ້າ ທັງຄົນທັງອັນນ້ຳ ຄົນຈະໄດ້ໃຫ້ມັນນັ່ງ ໂອ້ ບັນທຸກນີ້ ນັ່ງນີ້ໄດ້ບໍ່ຄົນ? ບໍ່ໄດ້ດອກ ບໍ່ໄດ້ເດ້ ມັນ ໄປມາແລ້ວ. ເອົາ ພີ່ນ້ອງເອີຍ ບາດນີ້ ປ້າ ເປີດພາບມາບາດນີ້ເນາະ ພີ່ນ້ອງເອີຍ ປ້າ ທັງຄົນທັງລົດ ສະມາສີດຽວກັນແທ້ອັນນີ້ ໂອ້ຍ ຜູ້ ດຽວ ຢຸດ ຊິໄປໃສນີ້ຫັ້ນ? ເອົາ ສະບາຍດີພີ່ນ້ອງກ່ອນ ສະບາຍດີ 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 ໂອ້ຍ ປ້າ ໄດ້ລົດຄັນງາມແທ້ບາດນີ້ ຜູ້ ມີຮອດແວ່ນ ພີ່ນ້ອງເອີຍ ເບິ່ງກະຈົກອີກ ໃຫຍ່ນີ້ ໃສນີ້ ໂອ້ ນີ້ ເອົາດີດດູ ດີດດູ ປ້າ ພີ່ນ້ອງເອີຍ ທາງນີ້ເພິ່ນໄດ້ຈັກກະຍານ ຫຼືວ່າລົດຖີບແລ້ວ ພີ່ນ້ອງເອີຍເນາະ ເອົາ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ ບໍ່ວ່າຊິຢູ່ໃກ້ຢູ່ໄກ ມັນກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມ ພີ່ນ້ອງເນາະ ປ້າ ເປີດພາບມາຕອນນີ້ກໍນີ້ແຫຼະ ພີ່ນ້ອງເອີຍ ຜູ້ ເອົ້າ ລໍ້ຟຣີແລ້ວມັນບໍ່ໝູນລະ ໄປ ເຂົ້າໄປເຮືອນໄປ ປ້າ ມີໃຜຢູ່ເຮືອນນະ ໄປ ພີ່ນ້ອງເອີຍ ກຳລັງເຂົ້າມາກໍເຫັນເພິ່ນຊຸກລົດແຖວຫົນທາງນີ້ ມັນລໍ້ບໍ່ປິ່ນລະ ໄປ ໄປ ພໍ່ແມ່ເຈົ້າຢູ່ເຮືອນບໍ່? ໄປ ເຂົ້າໄປເບິ່ງ ເຂົ້າໄປເບິ່ງ ໂອ້ ໄດ້ລົດງາມແລ້ວ ພີ່ນ້ອງເອີຍ ບາດນີ້ ບໍ່ລົງ ມັນເປື້ອນພຸ້ນ ໄປ ເຂົ້າໄປໃນເຮືອນພຸ້ນ ໄປ ເຈົ້າຊິຢູ່ຫຼິ້ນແຖວນີ້ກ່ອນບໍ່? ໂອເຄ ດຽວຂ້ອຍເຂົ້າໄປຫາພໍ່ແມ່ເຈົ້າກ່ອນເດີ ໄປ ພີ່ນ້ອງເອີຍ ເຂົ້າໄປຫາທາງອ້າຍແກ້ວກັບເອື້ອຍວັນເພິ່ນກ່ອນເນາະ ທາງນ້ອງນ້ອຍເພິ່ນໄດ້ລົດຖີບແລ້ວ ນ້ອງອັນດິວເພິ່ນ ພີ່ນ້ອງເອີຍເນາະ ປ້າໂທ້ ໂອ້ ສະບາຍດີເດີອ້າຍເດີ ສະບາຍດີ ສະບາຍດີ ສະບາຍດີຫຳ ສະບາຍດີຫຳ ໂອ້ ແມ່ນຫຍັງອັນນັ້ນ? ກິນຫຍັງອັນນັ້ນ? ວາງລົງ ໝາກມ່ວງວາງລົງລູກ ວາງລົງ ສະບາຍດີກ່ອນ ອໍ ໂທ້ ສະບາຍດີ ໂອ້ ໂພດໂພນີ້ ແກ້ມກໍກິນນຳໝາກມ່ວງກັນເນາະ ໂອ້ ໂທ້ ພີ່ນ້ອງເອີຍ ໂອ້ ແມ່ນຫຍັງທາງຫຼັງຫັ້ນນະ? ວ້າ ໂທ້ ລົດຖີບ ລົດຖີບ ໂຕນີ້ຈັກກະຍານ ໂຕນັ້ນລົດຖີບບໍ່ ຫຼືວ່າໂຕນີ້ລົດຖີບ ໂຕນີ້ລົດຖີບ ໂຕນັ້ນຈັກກະຍານບໍ່? ມີສອງແບບເນາະພີ່ນ້ອງ ຈັກກະຍານກັບລົດຖີບ ໂອ້ ອັນດຽວກັນ ອັນດຽວກັນບໍ່? ແມ່ນ ສີຟ້າຄືກັນອີກເນາະ ໂອ້ ໂທ້ ພີ່ນ້ອງເອີຍ ເບິ່ງ ໄປເບິ່ງທາງຫຼັງກ່ອນ ໄປຣີວິວເບິ່ງກ່ອນເນາະ ປ້າໂທ້ ສີຟ້າຄືກັນເລີຍລູກ ສີຟ້າຄືກັນເລີຍເນາະ ໂອ້ ພີ່ນ້ອງເອີຍ ເບິ່ງຖີບເບິ່ງກ່ອນ ໂອ້ ເບຣກກິນຢູ່ ເບຣກກິນຢູ່ ປ້າໂທ້ ຈັ່ງໃດ ໄດ້ລົດຖີບໄປຊື້ກັບເຂົ້າແລ້ວ ບໍ່ໄດ້ຍ່າງເລີຍບາດນີ້ເນາະ ໂດຍ ຄັນແມ່ນຂີ້ຕົມເປື້ອນແຮງກໍໄດ້ຊຸກຍູ້ຄືເກົ່າອີກບໍ່ຈັກ ມັນ ອັນລົດຖີບຂີ່ຄົນຄືນເນາະ ແມ່ນ ປ່ຽນກັນຂີ່ ຄືນ້ອງອັນດຽວເພິ່ນເມື່ອກີ້ກໍຊຸກຢູ່ ມັນຍັງບໍ່ຂີ່ ເພິ່ນບໍ່ຂີ່ຊ້ຳ ດຽວຈັກໜ້ອຍກໍໃຫ້ເພິ່ນຂີ່ ດຽວກໍເປັນແຫຼະ 2 ວັນ ດຽວກໍເປັນ ດຽວຮຽນໃຫ້ເພິ່ນເນາະ ຄືເຈົ້າກໍຂີ່ເປັນຢູ່ແລ້ວຫວາ? ຂ້ອຍກໍຂີ່ເປັນ ອ້າຍແກ້ວກໍຂີ່ເປັນຢູ່ເນາະ ເປັນ ໂດຍ ຊື້ເທົ່າໃດນີ້? ຄັນລະເທົ່າໃດ? ທັງໝົດເກ ອັນນີ້ລ້ານເອັດບໍ? ລ້ານເອັດ ຄັນໃຫຍ່ນີ້ເທົ່າໃດເກາະ? ຄືໄດ້ຍິນເພິ່ນເວົ້າຄືວ່າລ້ານເອັດ ລ້ານເອັດ ຄັນນ້ອຍເດ້? 7 ລ້ານ ເຮີ້ຍ 7 ລ້ານ 7 ແສນ ໂອ້ຍ ຂໍໂທດທີ ບໍ່ເປັນຫຍັງເລີຍ ອັນນີ້ 7 ແສນເນາະ ໂດຍ ລ້ານແປດ ພໍດີເປັນລ້ານແປດເນາະ ອັນນັ້ນລ້ານເອັດເດ້ ອັນນີ້ 7 ແສນ ລ້ານເຈັດ ພໍດີເປັນລ້ານແປດ ອໍ ທັງໝົດເນາະພີ່ນ້ອງ ຄືຕົກລົງແລ້ວລ້ານເຈັດນີ້ແຫຼະ ລ້ານເຈັດ ລ້ານແປດນີ້ແຫຼະ ໂອ້ ບໍ່ໄດ້ນຸ່ງເຄື່ອງຮຽບຮ້ອຍພີ່ນ້ອງເອີຍ ຜູ້ ອ້າວ ໄປຖອດໄວ້ໃນໃສລະບາດນີ້? ບໍ່ເປັນຫຍັງ ຖ່າຍເຄິ່ງໜຶ່ງເພິ່ນ ຖ່າຍແຕ່ເຄິ່ງໜຶ່ງເພິ່ນ ຢ່າລົງໄປຫັ້ນເດ້ດິວ ຂີ່ໄປ ທາງຄົນນ້ອຍເພິ່ນກໍຊິຈະຂຶ້ນ ຂີ່ດູຫາມ ຂີ່ດູ ຂີ່ດູ ນັ່ງປັ່ນ ປັ່ນ ຖີບ ຖີບ ຂີ່ແລ້ວກໍຖີບ ເພິ່ນຍັງຂີ່ ເປັນໃດໆ ນັ້ນ ໄປຖີບຫຍັງ ນັ້ນໝາກຄິງລໍ້ນ້ອຍມັນນະ ໄປຖີບໝາກຄິງລໍ້ນ້ອຍ ມັນກໍໝູນຢູ່ຫັ້ນແຫຼະ ບໍ່ເປັນ ບໍ່ເປັນຊະ ໂອ້ ຕຳກັນ ຕຳກັນ ພຸ້ນ ຖືໄປພຸ້ນລູກ ໄປຂີ່ຢູ່ເດີ່ນພຸ້ນ ໄປລູກໄປ ຈັກໜ້ອຍດຽວຊິພາເພິ່ນໄປຮຽນເນາະ ດຽວພາເພິ່ນໄປຂີ່ຈັກໜ້ອຍກ່ອນ ເອົາ ຂີ່ດູ ຂຶ້ນດູ ຂຶ້ນດູ ຂີ່ ຂັບ ຂັບ ເບິ່ງ ຊິສອນເພິ່ນກ່ອນພີ່ນ້ອງເນາະ ບາດນີ້. ໂວ້ ສຽງລົດຈັກບໍ່ ລົດຖີບກໍເປັນສຽງລົດຈັກບາດນີ້. ເອົາ ຖີບ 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 ນີ້ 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 ຖີບ ຖີບ ມັນແນວຢັນມັນນີ້ ເອົາ ຖີບໄປ ເອົາ ບໍ່ຖີບກັບຫຼັງ ຖີບໄປໜ້າ ໂອ້ ພຸ້ນ ເສຍ ເອົາໄປລູກໄປ ໄປ ເອົາ ໄປໄດ້ບໍ່? ຂຶ້ນເບິດຕີນນະ ຂຶ້ນເບິດຕີນ ມັນບໍ່ລົ້ມດອກ ເອົາຂຶ້ນ ມັນຄາຂີ້ຕົມເນາະ. ໂອ້ ດຽວ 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 ເບິ່ງ ເບິ່ງ ເອົາມີດມາ ເອົາມີດມາ ດຽວ ດຽວ ໄປເອົາມີດກ່ອນ. ອໍ ນີ້ ເຫັນແລ້ວ ເຫັນແລ້ວ ນີ້ ລົງກ່ອນ ລົງກ່ອນ ນີ້ ເຫັນບໍ່ ນີ້ມັນຄາ ອັນນີ້ ນີ້ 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 ໂອ້ ຈະເພາະມັນຈະບໍ່ໄປນີ້ ເຫັນບໍ່ ມັນບໍ່ໄປເດີ ມັນເບກ ເບກກໍອັດຕະໂນມັດ ພີ່ນ້ອງເອີຍ ນີ້ ເອົາ ດຶງອອກເອີຍ ເຂົ້າມາ ດຶງອອກ ມັນຄາ ອັນນີ້ ນີ້ ອ້າວ ບາດນີ້ ໄປບາດນີ້ ມັນຄາຖົງຢາງພີ່ນ້ອງ ເອີຍ ຈະພໍແລ້ວ ຈະບໍ່ໄປ ນັ້ນ ຂີ້ດິນ ນັ້ນ ອ້າວ ໄປລອງດູບາດນີ້ ຂຶ້ນ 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 ຂຶ້ນຂີ່ ຂຶ້ນຂີ່ ເອົາຖົງຢາງອອກບໍ່ເບິດ ຂຶ້ນ ເອົາ ຈະມີບໍ່ທາງ ມີບໍ່ທາງນ່ະ ເອົາອອກບາດນີ້ ມີເທົ່າໃດກໍເອົາອອກເບິດເລີຍ ໄປບາດນີ້ ໄປດູດິວ ຂຶ້ນ ໄປ ມັນຄາຫຍັງອັນນີ້ ຖີບດູ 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 ຖີບ ຖີບ ໄປ ຖີບ ຍັງບໍ່ ເອົາ ຂຶ້ນໝົດຕີນນະ ຍັງບໍ່ຂຶ້ນ ຖີບກັບຫຼັງ ຖີບກັບຫຼັງ ເອົາ ໄປ ເອົາ ປັ້ນຕີນນະ ປັ້ນຕີນ ເອົາ ຂຶ້ນຕີນນະ ຂຶ້ນ ນັ້ນລະລູກ ສອນ ສອນ ໂອ້ ເດີ ຢາກງວຍລະ ເອົາ ນີ້ເດ້ ໄປ ໂອ້ ພີ່ນ້ອງເອີຍ ບາດນີ້ເນາະ ໄດ້ລົດບັນທຸກແລ້ວບາດນີ້ ໄດ້ລົດຖີບບັນທຸກກະຕຸກ ໄປຊື້ນ້ຳບໍ່? ໂດຍ ໂອ້ ພີ່ນ້ອງເອີຍ ທາງອ້າຍແກ້ວເພິ່ນໄປຊື້ນ້ຳເນາະ ແມ່ນຫຍັງອັນນີ້? ເຊືອກຊິມັດນ້ຳ ອໍ ເຊືອກຊິມັດນ້ຳ ຊິໃສ່ໃສບາດນີ້? ພຸ້ນ ໃສ່ທາງຫຼັງນີ້ ແມ່ນ ປ້າ ທັງຄົນທັງອັນນ້ຳ ຄົນຈະໃຫ້ມັນນັ່ງ ອໍ ບັນທຸກນີ້ ນັ່ງນີ້ໄດ້ບໍ່ຄົນ? ບໍ່ໄດ້ດອກ ບໍ່ໄດ້ເດ້ ມັນ ໄປມາແລ້ວ ເວົ້າຫຼິ້ນຊື່ໆ ອອກເບິດແລ້ວບໍ່ນີ້? ຍັງ ເຄື່ອງໃນເຄື່ອງຕອກມັນນີ້ ເອົາເຄື່ອງໃນເຄື່ອງຕອກອອກກ່ອນ ຢ່າມັນຊິຖູ ມັນຝືດເດ້ ແມ່ນ ຕີນມັນເດ້ ສູບແລ້ວບໍ່? ໂດຍ ໂອ້ ສູບແລ້ວ ໄປ ຖີບໄປລອງເບິ່ງດູ ຖີບໄປເລີຍ ຖີບໄປເລີຍ ຊິໄດ້ສ່ຳໃດພີ່ນ້ອງເອີຍເນາະ ໄປໄດ້ມ່ອນຢູ່ບໍ່? ໂດຍ ໂອເຄ ໄປເລີຍ ໄປເລີຍ ໂຕພີ່ນ້ອງ ໄດ້ຈັກ ມໍເຕີໄຊບໍ່ມີສຽງ ພີ່ນ້ອງ ທາງອ້າຍແກ້ວເພິ່ນໄດ້ລົດຖີບແລ້ວພີ່ນ້ອງເອີຍເນາະ ກະໄປຊື້ນ້ຳຊື້ຂອງກິນກັບເຂົ້າຫັ້ນແຫຼະພີ່ນ້ອງເນາະ ທາງອ້າຍແກ້ວລາວກໍໄດ້ພີ່ນ້ອງເອີຍ ພີ່ນ້ອງ ດີໃຈນຳເພິ່ນຫຼາຍໆເນາະ ເພິ່ນໄດ້ລົດຖີບແລ້ວພີ່ນ້ອງເນາະ ໄດ້ລົດຖີບ ໄດ້ຈັກກະຍານແລ້ວ ໄປຊື້ນ້ຳພີ່ນ້ອງເນາະ ສົງໄສເພິ່ນຊິໄປຊື້ກັບເຂົ້າເລີຍ ກໍບໍ່ຮູ້ນຳເພິ່ນ ເດ້ພີ່ນ້ອງເອີຍ ທັງລົດທັງນ້ອງເພິ່ນກໍເນາະ ທັງນ້ອງອັນດິວເພິ່ນ ມີແວ່ນພ້ອມອີກ ໂອ້ ຄັກໆໆ ພີ່ນ້ອງເນາະ ນີ້ກໍເປັນ ໂອ້ ເປັນຟືນເພິ່ນອັນນີ້ເນາະ ເປັນຟືນ ຟືນອັນເອົາໄວ້ດັງ ມີຖ່ານພ້ອມ ແຕ່ກະດັງ ປ່ຽນກະດັງເນາະ ຖ້າຍາມຝົນກະດັງຖ່ານ ບໍ່ຕົກລິນ. ນີ້ແຫຼະພີ່ນ້ອງເນາະ ກະມື້ນີ້ກະທາງອັນບ່າວຫຼ້າເນາະ ພີ່ນ້ອງ ເພິ່ນກະຊື້ລົດຖີບ ທາງຜູ້ໃຫຍ່ໃຈດີເພິ່ນຊື້ລົດຖີບມາໃຫ້ທາງນ້ອງອັນດິວເພິ່ນ ແລ້ວກະທາງອ້າຍແກ້ວ ຫຼືວ່າເອື້ອຍວັນເພິ່ນແຫຼະເນາະ ມີຄັນໃຫຍ່ແລ້ວກະຄັນນ້ອຍ ສີຟ້າເບິດສອງເລີຍວ່າຊັ້ນຊະພີ່ນ້ອງເນາະ ກະສະດວກສະບາຍໄປອີກຂັ້ນຕອນໜຶ່ງເນາະພີ່ນ້ອງ ເພິ່ນກະ ໂອ້ ທາງນ້ອງອັນດິວເພິ່ນກະດີໃຈແຮງເນາະພີ່ນ້ອງ ໄດ້ລົດຖີບ ເພາະວ່າ ໂອ້ໂຕ ຊີວິດເພິ່ນຕອນເພິ່ນມາຊ່ວງແລກໆເນາະ ຄືແບບວ່າເພິ່ນຊິຄຶດຫຍັງບໍ່ເຮັດຫຍັງນັ້ນແຫຼະພີ່ນ້ອງເນາະ ກະຕອນນີ້ກໍຄືຖືວ່າເປັນບຸນຂອງເພິ່ນເນາະພີ່ນ້ອງເນາະ ມີໂອກາດພີ່ນ້ອງ ທາງອັນລາວກໍໄດ້ໃຊ້ຊີວິດແບບຄົນປົກກະຕິທົ່ວໄປເນາະ ໃຊ້ຊີວິດແບບຊາວບ້ານແບບພໍພຽງວ່າຊັ້ນຊະເນາະ ກໍໄດ້ຂອງຢູ່ຂອງກິນ ເຄື່ອງໃຊ້ເຄື່ອງມື ທີ່ດອກທີ່ດິນ ນ້ຳບາດານເນາະພີ່ນ້ອງ ແລ້ວກະໄຟໂຊລາເຊວເນາະ ກະຊິມີເລື່ອງໃດບ້າງ ກະບ່າວນ້ອຍກໍຊິອັບເດດໄປເລື້ອຍໆເນາະພີ່ນ້ອງ ມີໂປຣໂມຊັນຫຍັງເຂົ້າມາຫັ້ນນະ ປະມານນີ້ເນາະພີ່ນ້ອງເນາະ ກະຖືວ່າທາງອ້າຍແກ້ວເພິ່ນກະຖືວ່າເປັນໂຊກດີພີ່ນ້ອງເນາະ ກໍຄືທາງຢູ່ບ້ານເຮົາ ໂອ້ ຖ້າສົມມຸດວ່າເພິ່ນບໍ່ມີໂອກາດ ຫົນທາງຫັ້ນນະພີ່ນ້ອງເອີຍ ບໍ່ຢາກຄິດສະພາບຕອນເພິ່ນເຂົ້າມາໂຮງໝໍເນາະ ຄືບ່າວນ້ອຍອັບເດດຫັ້ນແຫຼະພີ່ນ້ອງເອີຍ ຫົນທາງອະ ປາໂຕ ສ່ຳໜອງນ້ຳເລີຍ ໄປມາຄືຊິຍາກ ມີແຕ່ຍ່າງຢ່າງດຽວຫັ້ນແຫຼະພີ່ນ້ອງເນາະ ນອກຈາກລົດໄຖ ລົດໄຖກໍຢາກຍາກນະ ມັນບືນຂະແນວຂະແນວຢູ່ເນາະ ໂອ້ ມັນໂນນ ມັນຫົນທາງມັນລື່ນຫັ້ນນະ ແບບວ່າອັນຫົນທາງມັນດິນໜຽວເນາະ ບາງບ່ອນບາງຕອນກໍໄດ້ພີ່ນ້ອງ ຢາກຍາກ ຖ້າມີອັນ 4x4 ຫຼືວ່າ 4 ວິນເນາະພີ່ນ້ອງ ອາດຊິໄປໄດ້ຢູ່ພີ່ນ້ອງເອີຍເນາະ ຖ້າວ່າເປັນລົດຈັກລົດຖີບລົດໄຖນີ້ກໍຢາກຍາກເດ້ພີ່ນ້ອງເອີຍເນາະ ບ່າວນ້ອຍຄິດວ່າ ເອົາ ແຕ່ຖືວ່າເປັນບຸນຂອງເພິ່ນເນາະ ພີ່ນ້ອງ ກໍຍິນດີນຳທາງຄອບຄົວເພິ່ນຫຼາຍໆເນາະ. ບ່າວນ້ອຍກໍ ໂອ້ ມາຫາທາງອ້າຍແກ້ວເພິ່ນກໍປະຈົນໄພຫຼາຍ ພີ່ນ້ອງເນາະ ໄດ້ເຂົ້າດົງເຂົ້າປ່າ ທາງນ້ອງອາເບີຍເພິ່ນກໍພາໄປຫາອັນໜໍ່ໄມ້ໜໍ່ຕອກເນາະ ພີ່ນ້ອງ. ເຖິງຊິໄດ້ຫຍັງບໍ່ໄດ້ຫຍັງກໍຖືວ່າເປັນຄວາມສຸກອີກໄປຂັ້ນຕອນໜຶ່ງເນາະ ພີ່ນ້ອງ. ບ່າວນ້ອຍກໍໄດ້ມາໄດ້ຮ່ວມງານກັບທີມງານທາງບ່າວພອນບ່າວຫຼ້າເນາະ ພີ່ນ້ອງເນາະ. ກໍຖືວ່າ ໂອ້ ແບບວ່າປະຈົນໄພຄັກເນາະ ພີ່ນ້ອງ ຖືວ່າທ້າທາຍຊີວິດຄັກ ແບບມາເອົາຊີວິດລອດຢູ່ໃນປ່າວ່າຊັ້ນຊະ. ບ່າວນ້ອຍຄິດວ່າ ໂອ້ ມ່ວນຢູ່ໃດ໋ ຄັກຢູ່ໃດ໋ເນາະ ພີ່ນ້ອງເນາະ. ກໍຄືເພິ່ນວ່າຫັ້ນແຫຼະເນາະ ພີ່ນ້ອງ ທາງຄອບຄົວອ້າຍແກ້ວເພິ່ນກໍຊ່ວງແລກໆ ເພິ່ນກໍບໍ່ມີຢູ່ບໍ່ມີກິນ ກໍຖືວ່າ ກໍຄືເພິ່ນວ່າຫັ້ນແຫຼະເນາະ ອັນໄມ້ລົ້ມນະຂວມໄດ້ເນາະ ພີ່ນ້ອງ ແຕ່ວ່າຄົນລົ້ມນີ້ຂວມບໍ່ໄດ້ເດ້ ພີ່ນ້ອງ ຂ້າມບໍ່ໄດ້ເນາະ. ຄົນເຮົານີ້ສາມາດຟື້ນຟູຊີວິດໄດ້ ຖ້າວ່າຄົນເຮົາແຂງແກ່ງ ຄິດໄດ້ ລົງມືທຳເນາະ ພີ່ນ້ອງເນາະ ບໍ່ທໍ້ຖອຍ ບໍ່ທໍ້ໂຕເອງ ບໍ່ໂທດໂຕເອງ ພີ່ນ້ອງເອີຍ ລົງມືທຳສິ່ງໃດສິ່ງໜຶ່ງເນາະ ອ່ອນນ້ອມຖ່ອມຕົວ ບໍ່ໂອ້ອວດເນາະ ພີ່ນ້ອງ ເປັນຄົນດີ ຖືວ່າສາມາດຍົກລະດັບຕົວເອງຂຶ້ນໄດ້ວ່າຊັ້ນຊະເນາະ ພີ່ນ້ອງເນາະ. ເອົາ ຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເນາະ ທາງບ່າວນ້ອຍກໍຊິຂໍຕົວລາໄປກ່ອນ ເອົາໄວ້ພົບພໍ້ກັນ EP ໜ້າ ມີເລື່ອງລາວອັບເດດຈັ່ງໃດ ບ່າວນ້ອຍກໍຊິອັບເດດໄປເລື້ອຍໆເນາະ. ສຳລັບຄລິບນີ້ກໍຂໍກ່າວຄຳວ່າ ສະບາຍດີ ພີ່ນ້ອງ ສະບາຍດີ.